ໃນອາທິດຜ່ານມາ, ກົມງົບປະມານແຫ່ງລັດ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວຂອງກົມງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ, ມີຄະນະກົມ, ຄະນະພະແນກ, ພະນັກງານກົມງົບປະມານແຫ່ງລັດ ແລະ ແຂກຮັບເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ ໄດ້ກ່າວເປີດກອງປະຊຸມ. ຈາກນັ້ນ, ທ່ານ ສຸພາວັນ ພັນກະວິໄລ ຮອງຫົວໜ້າກົມງົບປະມານແຫ່ງລັດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຮອບດ້ານຂອງກົມງົບປະມານແຫ່ງລັດປີ 2025 ແລະ ທິດທາງແຜນການປີ 2026 ເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານງົບປະມານແຫ່ງລັດໃນໄລຍະຜ່ານມາ ແລະ ນຳເອົາຜົນສຳເລັດດັ່ງກ່າວເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີປະສິດທິພາບ ແລະ ໄດ້ຮັບຜົນສຳເລັດໃຫຍ່ກວ່າເກົ່າ. ໃນວາລະຕອນທ້າຍຂອງກອງປະຊຸມ, ພະແນກແຜນການງົບປະມານແຫ່ງລັດ, ກົມງົບປະມານແຫ່ງລັດ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານກັບຄືນໄປສັງກັດຢູ່ກະຊວງປ້ອງກັນປະເທດ ແລະ ຜ່ານຂໍ້ຕົກລົງຂອງຫົວໜ້າກົມງົບປະມານແຫ່ງລັດ ວ່າດ້ວຍການສັບຊ້ອນໝູນວຽນພະນັກງານວິຊາການພາຍໃນກົມ, ຜ່ານມາດຕະຖານຕຳແໜ່ງ ແລະ ດຳເນີນທາບທາມພະນັກງານນຳພາຄຸ້ມຄອງຂັ້ນຮອງຫົວໜ້າພະແນກທົດແທນ. ໂອກາດດຽວກັນນີ້ ກໍໄດ້ມີພິທີມອບຫຼຽນການລະນຶກ 50 ປີວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ໃຫ້ກັບພະນັກງານພາຍໃນກົມ ແລະ ມອບໃບຍ້ອງຍໍຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ໃນການປະກອບສ່ວນຂະບວນການເຄື່ອນໄຫວວຽກງານຊາວໜຸ່ມໄລຍະ 5 ປີຜ່ານມາ, ຊຶ່ງໃຫ້ກຽດມອບໂດຍທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ.